ຜູ້ບ່າວຊິບໍ່ເມືອກັບວັນນີ້ນະເດີ ຜູ້ບ່າວຫວຽດນາມນັ້ນເດີ. ເປັນຈັ່ງໃດສາວໂທ? ຜູ້ບ່າວຫວຽດນາມມາຫາກໍເລີຍປ່ຽນຊຸດເລີຍບໍ່? ອ້າຍເພິ່ນເດີນທາງມາໄກເດ້ ມາແຕ່ພຸ້ນແຫຼະ ປະເທດກົງຈີ ຫວຽດນາມ. ແຕ່ເປັນຫຍັງຄືເວົ້າພາສາຫວຽດນາມບໍ່ເປັນເລີຍບໍ່ເຈົ້າບໍ່? ບໍ່ເປັນ. ພາສາຫວຽດນາມບອກວ່າຂ້ອຍຮັກເຈົ້າ ແປວ່າຈັ່ງໃດ? ບໍ່ຮູ້ນະ. ບໍ່ຮູ້. ເຈົ້າກໍບອກເລີຍ Em yêu anh được không? ເປັນຈັ່ງໃດມື້ນີ້ມີລູກເຂີຍຫວຽດນາມມາຢ້ຽມມາຢາມ ດີໃຈບໍ່? ດີໃຈ. ດີໃຈເບິດເນາະ. ໃຜໆມາກໍດີໃຈໝົດເນາະ. ມີຜູ້ບ່າວມາຢ້ຽມມາຢາມແຕ່ຈາກຫວຽດນາມເດ້. ເຈົ້າກໍເວົ້າໄດ້ບໍ່ພາສາຫວຽດນາມບໍ່? ບໍ່ໄດ້. ພາສາລາວເດ້ ເວົ້າໄດ້ບໍ່? ໄດ້. ພາສາໄທເດ້? ບໍ່ໄດ້ອີກແລ້ວ. ຄັນສົມມຸດວ່າມີຜູ້ບ່າວຝັ່ງລາວນີ້ ຝັ່ງຫວຽດນາມບໍ່ ຝັ່ງໄທ ມັກລູກຊາຍພໍ່ນີ້ ພໍ່ໃຫ້ບໍ່? ໃຜມັກກໍໃຫ້. ເອີ ທາງໃດກໍໄດ້ເນາະ. ຂາດຫຍັງຕອນນີ້ໃນຊີວິດນະ? ຂາດຜູ້ບ່າວ ຂາດຜູ້ບ່າວ ຂາດຄູ່ຄອງວ່າຊັ້ນ. ໂອ້ ໜ້າຮັກເນາະ ຊຸດນີ້ງາມເນາະບ່າວເນາະ. ງາມ. ຊຸດນີ້ເປັນຊຸດປະຈຳຊົນເຜົ່າເດີທຸກຄົນເດີ ຊົນເຜົ່າມັງກອງຄັບ. ນີ້ມີ FC ມາຢ້ຽມມາຢາມອີກບໍ່? ອໍ ມາຈາກໃດນີ້ນະ? ຫວຽດນາມ. ໂອ້ ນ້ຳກິນແຕ່ວ່າເນາະ ນ້ຳກິນຄັບ ຜູ້ສາວໃຫ້ກິນນີ້ ນີ້ ງາມໆເລີຍເດ້. ຖ້າຕອນແຕ່ງງານ ຕອນແຕ່ງງານນີ້ຕ້ອງມີ ຖ້າບໍ່ມີນີ້ກໍບໍ່ແມ່ນວ່າແຕ່ງບໍ່ໄດ້ ກໍແຕ່ງໄດ້ ແຕ່ວ່າມັນ ຮີດຄອງມັນບໍ່ເຕັມທີ່ ມັນບໍ່ງາມ. ແມ່ນ. ມັນບໍ່ຄັກ. ປົກກະຕິນະ ຊິມີອັນນີ້ອັນໜຶ່ງ ເວລາໄປແຕ່ງງານ ໄປເຮືອນ ເປັນເຮືອນຍ່ານະແມ່ນບໍ່? ແລ້ວກໍມີຕິບເຂົ້ານຳແມ່ນບໍ່? ເອີ ເປັນປະເພນີເນາະ ອີ່ຫຼ້າເນາະ. ອັນນີ້ນັ້ນຂໍກໍບໍ່ໄດ້ເນາະ ເພາະວ່າຢ້ານຍາມເອົາຜົວມັນບໍ່ມີໃຊ້ເນາະ. ຄືບໍ່ປູກໃໝ່ ປູກໃໝ່ກໍຢ້ານຢາກໄດ້ໄວໆ ກໍຫາຍາກແມ່ນບໍ່? ເອີ ນີ້ແຫຼະທຸກຄົນ ໝາກນ້ຳເຕົ້າ ພາສາເຈົ້າເອີ້ນວ່າ ອະລວຍ ອະລວຍ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນບ່າຍໆ ທຸກຄົນເດ້. ມື້ນີ້ເຮົາກະດົນໆເທື່ອໜຶ່ງເດ້ ພໍທີມງານທຸກຄົນເດ້ ຈະພາທີມງານຄືລະພີ່ນ້ອງ ຂຶ້ນໄປມຸ່ງໜ້າໝູ່ບ້ານທີ່ບໍ່ມີສັນຍານໂທລະສັບ ໄປສູ່ບ້ານຕະລິງທຸກຄົນເດ້. ມື້ນີ້ເຮົາກະຈະໄດ້ຂ້າມນ້ຳຫ້ວຍສະຫຼອຍ ເປັນນ້ຳທີ່ອັນຕະລາຍທີ່ສຸດໃນໜ້າຝົນທຸກຄົນເດ້. ມື້ນີ້ກໍຄືໄປກັບທີມງານຄົນເດີນທາງທຸກຄົນ. ຮະ? ໄປໄດ້ສາມຄົນ. ມັນແຫ້ງແຕ່ຢູ່ນີ້ ຢູ່ພຸ້ນບໍ່ແຫ້ງ ຢູ່ພຸ້ນ ຢູ່ນີ້ແຫ້ງ ຢູ່ນີ້ ນີ້ ຢູ່ນີ້ ນີ້ທຳມະດານີ້ ທຳມະດານີ້ ຄັນເຮົາຫາບນີ້ໄດ້ ແຕ່ນ້ຳນີ້ກຳລັງມາເດ້ ນ້ຳນີ້ເດ້. ສ່ຳນີ້ແຫຼະ ຕອນ 2 ປີ ຄົນພາໄປພຸ້ນເລີຍນະ ປະມານ ອັນຕະລາຍ ອັນຕະລາຍ ປະມານສ່ຳນີ້ແຫຼະ ພໍດີນ້ຳມາແຕ່ພູບັດດຽວ ແລ້ວກໍໄປເລີຍ. ບັດນີ້ນ້ຳກຳລັງມາ. ແມ່ນ. ເຄິ່ງຊົ່ວໂມງມັນລົງບໍ່ນີ້? ລົງເຄິ່ງຊົ່ວໂມງ ມັນມາໄວ ມັນລົງໄວນ້ຳນີ້ນະ. ເອີ ຕາຢ້ານແທ້ອັນນີ້. ຄັນເຈົ້າບໍ່ຮູ້ນີ້ ເຈົ້າຂ້າມ ເຈົ້າເຫັນນ້ຳມາແຕ່ພຸ້ນ ມັນມາບັດດຽວເລີຍເດ້. ມັນປຶບມາເລີຍ ມັນປຶບມາເລີຍເດ້ ນ້ຳນີ້ເດ້. ຮຽບຮ້ອຍ ບໍ່ເຫຼືອ ບໍ່ເຫຼືອ. ປາດ ສຸດກ່ອນນະ ນ້ຳຂຶ້ນສຸດທີ່ ຂ້ອຍສຽວເດ້ ຈະເອົາໄປໄດ້ແທ້ບໍ່? ໄປໄດ້ ເຮົາຫາບ ຄັນຄົນເຄີຍໄປເດ ໄປໄດ້ ຄັນຄົນບໍ່ເຄີຍໄປນີ້ໄປບໍ່ໄດ້. ຄັນຄົນບໍ່ເຄີຍໄປ ຂ້ອຍວ່າຂ້ອຍລົງຢູ່ແລ້ວ. ເອີ. ບ້ານສວນສາວໂທ. ໂດຍ ສະບາຍດີ. ເອີ ມື້ນີ້ມີ FC ມາຢ້ຽມມາຢາມອີກບໍ່? ອໍ ມາຈາກໃດນີ້ນະ? ຫວຽດນາມ. ໂອ້ ອັນນີ້ຄືອ້າຍເພິ່ນມາຫຼິ້ນມາແອ່ນທຸກຄົນ ເພິ່ນເປັນ FC ຕັວຍົງຂອງສາວໂທເດ້. ແຕ່ເວົ້າລາວບໍ່ເປັນບໍ່? ເອີ ປານໃດ. ຍັງເວົ້າໄດ້ຢູ່ເນາະ. ອໍ ທຸກຄົນເດ້. ເອົາ ພີ່ນ້ອງ ມື້ນີ້ເຮົາວ່າຊິເດີນທາງພຸ້ນລະທຸກຄົນ ເດີນທາງບ້ານຕະເລງ ແຕ່ເດີນທາງບໍ່ໄດ້ ເພາະວ່າຊ່ວງນີ້ໜ້າຝົນ ກໍເລີຍແວະມາຢ້ຽມມາຢາມສາວໂທຄືເກົ່າເດ້ທຸກຄົນ. ມື້ນີ້ກໍມີພີ່ນ້ອງເຮົາຈາກຫວຽດນາມ ເພິ່ນກໍຊິໄດ້ໄປຢ້ຽມມາຢາມ. ເກັ່ງກວ່າອັນນະ ວິງ ໄດ້ຊິ ໂທມາອີ່ຫຼ້າ ໂທມາ. ໜັງກະຈັກ. ອໍ ມາອໍແທ້ອັນນີ້ ເອົາເລີຍ ເອົາເລີຍ. ຜູ້ສາວ ຜູ້ບ່າວຊິບໍ່ເມືອກັບວັນນີ້ນະເດີ ຜູ້ບ່າວຫວຽດນາມນັ້ນເດີ. ເປັນຈັ່ງໃດສາວໂທ? ຜູ້ບ່າວຫວຽດນາມມາຫາກໍເລີຍປ່ຽນຊຸດເລີຍບໍ່? ອ້າຍເພິ່ນເດີນທາງມາໄກເດ້ ມາຖ້າພຸ້ນແຫຼະ ປະເທດກົງຕີ ຫວຽດນາມພຸ້ນແຫຼະ ເດີນທາງມາໄກ ໄປຢ້ຽມມາຢາມເຈົ້າ. ເພິ່ນເປັນ FC ເຈົ້າ ເພິ່ນວ່າຕິດຕາມຕະຫຼອດເລີຍ. ແຕ່ເປັນຫຍັງຄືເວົ້າພາສາຫວຽດນາມບໍ່ເປັນເລີຍບໍ່ເຈົ້າວະ? ບໍ່ເປັນ. ພາສາຫວຽດນາມບອກວ່າຂ້ອຍຮັກເຈົ້າ ແປວ່າຈັ່ງໃດ? ບໍ່ຮູ້ນະ. ບໍ່ຮູ້. ເຈົ້າກໍບອກເລີຍ Em yêu anh được không? ບໍ່ເປັນ. ເວົ້າບໍ່ເປັນເລີຍເນາະ. Em yêu anh. ເອົາ ທຸກຄົນເອີຍ ມາມື້ນີ້ເພິ່ນກໍຊິໄດ້ແຕ່ງໂຕຊຸດຊົນເຜົ່າມົ້ງກອງເດ້. ອັນນີ້ເປັນສາວສວຍປະຈຳໝູ່ບ້ານທຸກຄົນເດ້ ສາວບ້ານແກ້ງອາລອງ. ອັນນີ້ຄືພີ່ນ້ອງເຈົ້າບໍ່ ມາຢ້ຽມມາຢາມຫຼາຍໆຄົນມື້ນີ້ເນາະ. ບໍ່ໄດ້ໄປຫາບັງເນາະມື້ນີ້ເນາະ ຢູ່ເຮືອນ. ໂອ້ຍ ຝົນຕົກເລີຍຂີ້ຄ້ານ. ເປັນຈັ່ງໃດໄປກວດມື້ວານນີ້ ກິນຢາແລ້ວບໍ່? ກິນແລ້ວ. ເປັນຈັ່ງໃດ ເຊົາໆຢູ່ບໍ່ ວ່າຈັ່ງໃດ? ດີບໍ່ເນາະມື້ນີ້ເນາະ ແອວແຂງແຮງແລ້ວເນາະມື້ນີ້. ຍັງບໍ່ໄດ້ແຂງແຮງປານໃດ ຍັງບໍ່ເບິດກິນຢາ. ຍັງບໍ່ເບິດ 10 ມື້ເດ້ຈຶ່ງເບິດເດ້. ຖ້າຢາເບິດ ຖ້າຍັງບໍ່ດີກໍ ເຂົາເຈົ້າກໍໃຫ້ໄປກວດຕໍ່ອີກ. ມາໂລດ ຖ່າຍໂລດ. ທຸກຄົນເດ້ ມາມື້ນີ້ຂະໜາດເພິ່ນກະແຕ່ງໂຕທຳມະດາ ທຳມະດາເດ້ທຸກຄົນ ງາມ ງາມ. ອີຫຍັງສາວໂທ ມາມື້ນີ້ຄືອາລົມດີຕະຫຼອດເລີຍ. ເຂີນຜູ້ບ່າວບໍ່? ຜູ້ບ່າວມາຫາ. ຜູ້ບ່າວມາຫາ ມາຈາກຫວຽດນາມ. ໂອ້ ສະແດງວ່ານ້ອງ ເວລາອ້າຍເພິ່ນມາ ເຈົ້າເວົ້າໄດ້ຈັກຄຳພາສາຫວຽດນາມ? ບໍ່ຮູ້ເລີຍ. ມີແຕ່ເຈົ້າທັກທາຍວ່າສະບາຍດີ ລາວກໍເວົ້າສະບາຍດີຄືກັນບໍ່? ຄືວ່າລາວເວົ້າວ່າ Xin chào. ເອົາ ທຸກຄົນເດ້ ມີ FC ອີກເດ້ ເພິ່ນກະຊິໄດ້ໄປຢ້ຽມໄປຢາມສາວໂທ ເພິ່ນເດີນທາງມາໄກພຸ້ນລະພີ່ນ້ອງເອີຍ ມາຈາກຫວຽດນາມ. ໂອ້ ສາວໂທນີ້ດັງເລີຍເນາະເຈົ້າເນາະ ຄົນຫວຽດນາມກໍຕິດຕາມເຈົ້າ ອາເມລິກາກໍຕິດຕາມເຈົ້າ. ບໍ່ແມ່ນງ່າຍ ອ້າຍເພິ່ນເດີນທາງມານີ້ໃນໜ້າຝົນນີ້ນ້ອງເອີຍ. ເອົາ ມື້ນີ້ກໍຄືນ້ອງກໍຊິໄດ້ແບບ ເປັນຈັ່ງໃດ ອ້າຍພອຍ ແມ່ເຈົ້າວ່າວັນໃນວັນນີ້ ວ່າລູກສາວໄປກວດຄືດົນແທ້ ເຂົາບໍ່ໄດ້ເວົ້າຫຍັງບໍ່? ອໍ ຄິດວ່າອ້າຍພອຍແມ່ຈະວ່າ ໂອ້ ບ່າວອຳຕາພາລູກສາວຂ້ອຍໄປດົນໆ ຍັງຄືບໍ່ມາຮອດປານນີ້. ປົກກະຕິເຮົາວັນສາເນາະ ໄປກວດມັນກໍຫຼາຍ ເຂົ້າໆຫ້ອງທຸກຄົນ ແລ້ວກໍຄົນມັນຫຼາຍ ແຂກມາຫຼາຍ ກໍເລີຍເຮົາກໍຊິໄດ້ກວດຊ້າໆແດ່. ເອົາ ທຸກຄົນ ມື້ນີ້ກໍໄດ້ພໍ້ນ້ອງຄືເກົ່າຢູ່ເຮືອນຢູ່ຊານ ກໍຊິໄດ້ໄປຢ້ຽມໄປຢາມ ຈັດໃຫ້ຕາມຄຳຂໍ FC ຄົນໜຶ່ງ ໃຫ້ບ່າວອຳຕາອັບເດດວິຖີຊີວິດນ້ອງສາວເພິ່ນເດ້ທຸກຄົນເອີຍ. ອັນນີ້ຊຸດຊົນເຜົ່າມົ້ງກອງ ສິ້ນທີ່ອີ່ແມ່ເຈົ້າຕ່ຳບໍ່ ມື້ນັ້ນນະ? ສະແດງວ່າມື້ນີ້ຄືລູກສາວກໍຊິລອງເລີຍເດ້ ເປັນສາວມົ້ງກອງ ຕ້ອງນຸ່ງຊຸດຊົນເຜົ່າມົ້ງກອງເດ້ທຸກຄົນເດ້. ລະມີຫຍັງຂອງຝາກ ຂອງຝາກຂອງຕ້ອນມາຢ້ຽມມາຢາມນ້ອງ? ມີຂະໜົມ. ຂະໜົມ ອີຫຍັງ? ໄວ ກັບໝີ່ ກັບໝີ່. ຜູ້ໜຶ່ງໄວໆ ຜູ້ໜຶ່ງໝີ່ ຊິເຊື່ອໂຕໃດອັນນີ້? ເອົ້າ ສະແດງວ່າອ້າຍເພິ່ນກໍມີຂອງຝາກຂອງຕ້ອນຄືກັນເນາະ. ມື້ນັ້ນອ້າຍເພິ່ນກໍຊິໄດ້ໄປຢ້ຽມໄປຢາມຜູ້ສາວເຜົ່າຕາໂອ້ຍເດ້. ທາງນັ້ນແຮງພາສາມັນຍາກເນາະນ້ອງເນາະ. ພາສາຕາໂອ້ຍກັບພາສາມົ້ງກອງມັນແຕກຕ່າງກັນເນາະທຸກຄົນ. ມາມື້ນີ້ພໍ່ແມ່ກໍຢູ່ເຮືອນຢູ່ຊານໄດ໋ທຸກຄົນເອີຍ ໄປໃສບໍ່ໄດ້ເດ້ ເພາະວ່າຊ່ວງນີ້ກໍຊ່ວງໃນໜ້າຝົນ. ເປັນຈັ່ງໃດແມ່ເຖົ້າ ເຈົ້າບໍ່ສະບາຍດີແລ້ວບໍ່? ເຊົາແລ້ວບໍ່? ເຊົາ. ເຊົາແລ້ວ. ເຊົາຫຼືເຖົ້າ? ເຊົາ. ເຊົາ. ເພິ່ນວ່າດີແລ້ວທຸກຄົນ. ອັນນີ້ຄືແມ່ເຖົ້າເພິ່ນ ເພິ່ນວ່າມື້ໃດເນາະຊິໄດ້ລູກເຂີຍຄືຄົນອື່ນ. ໄປມື້ໃດສາວໂຕມີແຕ່ຢູ່ເຮືອນໄດ໋ທຸກຄົນເອີຍ. ພໍ່ແມ່ເຖົ້າ ສົມມຸດວ່າມີລູກເຂີຍທາງຫວຽດນາມ ຢາກເອົາລູກອີ່ແມ່ ອີ່ແມ່ໃຫ້ບໍ່? ເອົາໄດ້ບໍ່ລູກເຂີຍຫວຽດນາມ? ຮະ? ຫວຽດນາມກໍໄດ້ເນາະ. ເພິ່ນວ່າຫວຽດນາມກໍໄດ້ ລາວກໍໄດ້ ໄທກໍດີ. ເອົາ ທຸກຄົນເອີຍ ໄປກໍມັກ ກໍມັກ ມັກເບິດ. ແມ່ເຖົ້ານີ້ຫຼາຍໃຈອີ່ຫຼີ ແມ່ເຖົ້ານີ້. ມັງກອງກໍມັກເບິດ. 19 ແລ້ວ. 19 ເດີທຸກຄົນເດີ. ຂາດຫຍັງ? ຂາດຫຍັງຕອນນີ້ໃນຊີວິດນະ? ຂາດຜູ້ບ່າວ ຂາດຜູ້ບ່າວ ຂາດຄູ່ຄອງວ່າຊັ້ນ. ໂອ້ ໜ້າຮັກເນາະ ຊຸດນີ້ງາມເນາະບ່າວເນາະ. ງາມ ຊຸດນີ້ເປັນຊຸດປະຈຳຊົນເຜົ່າເດີທຸກຄົນເດີ. ຊົນເຜົ່າມັງກອງຄັບ. ຮະ ແມ່ນບໍ່? ມັງກອງ. ແມ່ນ ມັງກອງ ບູມັງກອງເນາະ. ອໍ ອັນນີ້ ອໍ ອໍ ຫຼື ອໍ ເລີຍ ລືມຫຼາຍ. ປ້າ ທຸກຄົນເອີຍ ວ່າຊິເດີນທາງມື້ນີ້ ຊິອອກມຸ່ງໜ້າໄປບ້ານຕະເລງ ແຕ່ໄປບໍ່ໄດ້ແລ້ວທຸກຄົນເອີຍ. ໄປກັບທີມງານເຮົາພີ່ນ້ອງ. ມື້ນີ້ເຮົາກໍເລີຍແວະມາຢ້ຽມມາຢາມສາວໂທ ຢູ່ທີ່ບ້ານສາວໂທທຸກຄົນ. ກັບບ້ານບໍ່ໄດ້ ຝົນຕົກຫ້າມຕະຫຼອດເລີຍມື້ນີ້ທຸກຄົນເອີຍ. ນີ້ລະພີ່ນ້ອງ ວິຖີຊີວິດຢູທູບເບີທຸກຄົນ ຄັນບໍ່ໄດ້ສູ້ກໍບໍ່ມີຄລິບແຕ່ລະມື້ແຕ່ລະວັນໃຫ້ FC ໄດ້ຮັບຊົມທຸກຄົນ. ຕ້ອງໄປເລື້ອຍໆ ຕ້ອງລຸຍເລື້ອຍໆ ແລ້ວທຸກຄົນເອີຍ. ອາໂກ້ຍ ພີ່ນ້ອງເອີຍ ໂອ້ຍ ພີ່ນ້ອງ ຊິກັບບ້ານບໍ່ໄດ້ແລ້ວເດີ. ຕອນນີ້ກະບ່າຍປະມານ 2 ໂມງແລງແລ້ວທຸກຄົນເດ້. ຝົນຟ້າອາກາດແຕ່ມື້ຄືນນີ້ໄດ້ຝົນຕົກຫ້າມ ກໍເລີຍເຮົາກໍຊິໄດ້ນັດກັບທີມງານພີ່ມັນ ຄົນເດີນທາງມາຈາກມຸກດາຫານທຸກຄົນເດ້ ທີມງານບອມຕາ ດົນໆເທື່ອໜຶ່ງໄດ້ໄປຢ້ຽມໄປຢາມໃນເຂດຊົນນະບົດຂອງຊຸມເຜົ່າບຣູມັງກອງ ເປັນໝູ່ບ້ານນອກສຸດກັບຕົວເມືອງ ເຮົາກໍຊິໄດ້ຂຶ້ນໄປຢ້ຽມໄປຢາມສາວສຸກ ເພາະວ່າມື້ນີ້ເຮົາກໍຊິໄດ້ໄປບໍ່ໄດ້ເລີຍທຸກຄົນເດ້. ຝົນຕົກຫ້າມ ເຮົາກໍເລີຍເຂົ້າມາຫຼິ້ນມາແອ່ນຢູ່ເຮືອນ ຢູ່ສານສາວໂທກ່ອນ. ໄປບໍ່ໄດ້ ໄປບໍ່ໄດ້ພີ່ນ້ອງເອີຍ. ຜູ້ສາວໃນໝູ່ບ້ານນີ້ສ່ວນຫຼາຍເຂົາເຈົ້າກໍບໍ່ຄ່ອຍຢູ່ບ້ານ ຫຼາຍໆຄົນເຂົາເຈົ້າກໍຊິໄດ້ໄປເຮັດງານ ໄປຮັບຈ້າງຢູ່ສະຫວັນນະເຂດ ນະຄອນຫຼວງ ຫຼາຍໆຄົນທຸກຄົນເອີຍ. ວ້າວ ເປັນໃດເນາະສາວໂທ ໄປໃສບໍ່ໄດ້ບໍ່? ຝົນຕົກເນາະ. ຝົນຕົກ. ວ່າຊິເວົ້າພາສາຫວຽດນາມກໍບໍ່ຮູ້. ພາສາໄທນ້ອງຮູ້ບໍ່? ແຕ່ເວລາເຂົາເວົ້າຫັ້ນເຂົ້າໃຈຢູ່ ແຕ່ວ່າຄັນເຮົາເວົ້າຫັ້ນກໍມີແຕ່ພາສາລາວນີ້ແຫຼະເຮົາເວົ້າກັບລາວ. ອໍ ກໍຄືສົມມຸດວ່າເຂົາເຈົ້າເວົ້າພາສາໄທ ເຈົ້າກໍແປເວົ້າພາສາລາວໃສ່ເນາະ. ໂອ້ ທຸກຄົນເດ້ ພາສາມັງກອງນີ້ເຈົ້າຮູ້ຫຼາຍບໍ່? ຮະ ຮູ້ຫຼາຍ. ອ້າວ ມື້ນັ້ນອ້າຍຖາມ ເປັນຫຍັງເຈົ້າຄືບໍ່ຮູ້? ອ້າວ ບໍ່ຮູ້ຫວາ? ບາງຄຳເຮົາຮູ້ ເຮົາກໍຕອບໄດ້ເນາະ. ທຸກຄົນເດ້ ບໍ່ເຄີຍຮຽນ. ອັນນີ້ເຈົ້າຊິຕຳຂາຍບໍ່? ບໍ່ຂາຍ. ຄັນຊິຂາຍ ແມ່ເຈົ້າຂາຍໂຕໜຶ່ງເທົ່າໃດເນາະ? ບໍ່ຮູ້ຄືກັນຫັ້ນແຫຼະ ບໍ່ໄດ້ຖາມເບິ່ງລາວ. ເອົາ ທຸກຄົນເອີຍ ຜູ້ບ່າວເວົ້າພາສາຫວຽດນາມຕະຫຼອດເລີຍເນາະ. ເຈົ້າບໍ່ຄິດບໍ່ຝັນເລີຍບໍ່ວ່າມີຜູ້ບ່າວມາຈາກຫວຽດນາມມາຫຼິ້ນມາແອ່ນເຈົ້າມື້ນີ້? ບໍ່ຮູ້ເລີຍ. ສະແດງວ່າອ້າຍເພິ່ນກໍຊິໄດ້ເຫັນຄລິບບ່າວບຸນຕາຖ່າຍເຈົ້າ ເລີຍອ້າຍເພິ່ນເດີນທາງມາຈາກຫວຽດນາມພຸ້ນ. ແຕ່ວ່າເຂົາເປັນ FC ອ້າຍບ່າວບຸນຕາ. ໂອ້ ເຫັນນ້ອງຢູ່ໃນຢູທູບ. ອໍ ແລ້ວເຈົ້າໄດ້ອາຫານຫຍັງຊິຍໍພາເຂົ້າໃຫ້ອ້າຍກິນ? ເຈົ້າໄດ້ອາຫານຫຍັງ? ຍັງ ຍັງບໍ່ຍໍໃຫ້ພາເຂົ້າເລີຍ. ເພາະວ່າບໍ່ຢາກກິນ ເພາະວ່າອີ່ມແລ້ວ. ລະວ່າກິນແລ້ວ ອັນເກີມລະນໍໂຣຍ. ເອົາ ທຸກຄົນ ໄດ້ສາວໂທໃຈດີທຸກຄົນ. ມີອ້າຍເພິ່ນຈາກຫວຽດນາມມາຢາມນ້ອງສາວ ເພິ່ນກໍຊິໄດ້ຍໍພາເຂົ້າ ກໍຄືອ້າຍເພິ່ນເວົ້າວ່າກິນອີ່ມແລ້ວເນາະ ກິນອີ່ມແລ້ວ. ເຈົ້າກໍເລີຍບໍ່ໄດ້ຍໍບໍ່? ບໍ່. ເຂົາກໍນຳ ເຂົາກໍຖາມເຂົາວ່າ ອັນ ອ້າຍກິນເຂົ້າກິນນ້ຳຫຼືບໍ່? ລາວວ່າກິນແລ້ວ. ນ້ອງກໍບໍ່ມີອາຫານກິນ ແຕ່ວ່າເຈົ້າເນາະ ເອົາຕຳແຈ່ວ. ມີແຕ່ໜໍ່ໄມ້ ຄັນມີໜໍ່ໄມ້ເນາະ. ມື້ນີ້ກໍບໍ່ມີໜໍ່ໄມ້ເດ້ ໄປໃສບໍ່ໄດ້ເດ້. ມີ ຫາບໍ່ມີຜູ້ໃດມາຫາ. ແມ່ນ ວັນນີ້ເຈົ້າກັບເຂົ້າໂຮງໝໍອີກເດ້. ເອົາ ນ້ອງຕອນນີ້ກໍບໍ່ມີອາຫານກິນນະ ຄະລຳ ກິນຫຍັງບໍ່ໄດ້. ກິນຫຍັງບໍ່ໄດ້. ຄືກັນບໍ່? Người Việt mấy tiền này? 10 ล้าน. ເປັນວຽກຕິດລາວ. ເປັນນີ້ລະນ້ອງຢາກໄດ້. ສັນຍານເດີ ສັນຍານເດີ ສັນຍານເດີ. ສັນຍານເດີ ສັນຍານເດີ ສັນຍານເດີ. ເຮັດຫຍັງຜູ້ເຖົ້າອັນນີ້ນະ ຈະເຮັດຫຍັງ? ຊິແປງຄັນຈອງ. ໂອ້ ເປັນຊ່າງເນາະເຈົ້າເນາະ. ເປັນຈັ່ງໃດມື້ນີ້ມີລູກເຂີຍຫວຽດນາມມາຢ້ຽມມາຢາມ ດີໃຈບໍ່? ດີໃຈເບິດເນາະ ໃຜໆມາກໍດີໃຈໝົດເນາະ. ທຸກຄົນເອີຍ ມີຜູ້ບ່າວມາຢ້ຽມມາຢາມແຕ່ຈາກຫວຽດນາມເດ້. ເຈົ້າກໍເວົ້າໄດ້ບໍ່ພາສາຫວຽດນາມບໍ່? ບໍ່ໄດ້. ພາສາລາວເດ້ ເວົ້າໄດ້ບໍ່? ໄດ້. ພາສາໄທເດ້? ບໍ່ໄດ້ອີກແລ້ວ. ຄັນສົມມຸດວ່າມີຜູ້ບ່າວຝັ່ງລາວນີ້ ຝັ່ງຫວຽດນາມບໍ່ ຝັ່ງໄທ ມັກລູກຊາຍພໍ່ນີ້ ພໍ່ໃຫ້ບໍ່? ໃຜມັກກໍໃຫ້ນະ. ທາງໃດກໍໄດ້ເນາະ. ຈະໄດ້ລູກເຂີຍເນາະ. ອັນນີ້ພໍ່ເພິ່ນນີ້ທຸກຄົນໃຈດີເດີທຸກຄົນເດີ ມາຢ້ຽມມາຢາມ. ມື້ນີ້ເຮົາກໍຊິໄດ້ຫຍອກອີ່ພໍ່ເພິ່ນແດ່ທຸກຄົນ. ອີ່ພໍ່ເພິ່ນວ່າທາງໃດຂ້ອຍກໍເອົາເບິດ ພີ່ນ້ອງ ຂ້ອຍບໍ່ຕິເດີທຸກຄົນ. ໄປຫາໝໍມື້ວານນີ້ເປັນຈັ່ງໃດ? ຮະ? ເຈົ້າໄປກວດ ໄປກວດຮ່າງກາຍນະເປັນຈັ່ງໃດ? ກະ ໝໍວ່າເປັນຫຍັງ? ເປັນອັກເສບ. ໂອ້ ອັກເສບ ແບບຍົກຂອງຫຼາຍ ເຈັບຫຼັງ. ເຈັບ ເຈັບຫຍັງ? ເຈັບທ້ອງນ້ອຍ. ໂອ້ ເຈັບທ້ອງນ້ອຍ. ກໍນຶກວ່າອັນເຈົ້າເປັນຫຍັງ. ມື້ວານນີ້ເພິ່ນໄປຫາໝໍກັບບ່າວບຸນຕາທຸກຄົນນະ ໄປພໍ້ເພິ່ນຢູ່ຮ້ານລາບ ເພິ່ນພາກັນໄປກິນລາບ. ກັບຈັກໂມງມື້ວານ? ອ້າວ ສະຕາດ 4 ໂມງ. ມາຮອດພີ້ 4 ໂມງເລີຍ. 6 ໂມງ. ໂອ້ 6 ໂມງ. 6 ໂມງ. ປາດ ຫາກໍຢູ່ເຮືອນນ້ອງນີ້. ຢູ່ເຮືອນນ້ອງຢູ່ໃສ? ບ້ານສະທຶມ ໃກ້ກັບບ້ານດົງ. ໂອ້ ບ້ານສະທຶມ. ໄປຢູ່ເຮືອນນ້ອງເຈົ້າຢູ່ບ້ານສະທຶມ. ກໍມີຍາດພີ່ນ້ອງຢູ່ແຖວນັ້ນກໍໄຄເນາະ. ລາວມີນ້ອງ ນ້ອງເຮົາໄປເອົາຜົວຢູ່ຫັ້ນ. ໂອ້ ນ້ອງເຈົ້າໄປເອົາຜົວຢູ່ບ້ານສະທຶມ. ຢູ່ແຖວໃດ? ຢູ່ ເຂົ້າໄປເລິກບໍ່? ອໍ ຢູ່ແຄມທາງເລີຍ ຄົນນ້ອຍໆນະ. ໂອ້ ແຄມທາງເລີຍ. ບໍ່ຈັກເນາະວ່າເຮືອນນ້ອງໂຕຢູ່ແຖວນັ້ນເນາະ ກໍໂຕໄປພໍໄດ້ແວ່ຫຼິ້ນນຳກັນເນາະ. ມື້ນີ້ກໍມີຜູ້ບ່າວມາຄຸຍເພິ່ນເດີທຸກຄົນເດີ ແຕ່ລາວບໍ່ອອກກ້ອງ ລາວອາຍ ລາວອາຍ. ຜູ້ບ່າວມາແຕ່ທາງໃດ? ມາແຕ່ຫວຽດນາມ. ຜູ້ບ່າວມາແຕ່ຫວຽດນາມ. ໂອ້ ມາຖືກມື້ເນາະລາວເນາະ. ມາຖືກມື້ຕຸ້ມຜ້າພໍດີເນາະ ຝົນຕົກເນາະ. ມາຈັກເທື່ອລະ? ຫາກໍມາມື້ນີ້. ກຳລັງມາມື້ນີ້. ລາວອາຍຄັບ ລາວບໍ່ກ້າອອກກ້ອງ. ກໍຊັ້ນ ໂອ້ ຄັກແຫຼະເນາະ. ແລ້ວເພິ່ນມາຈັກໂມງ? ມາຈັກໂມງ? ປະມານ 9 ໂມງ. 9 ໂມງ. ໂອ້ 9 ໂມງກໍມາຫາໂຕເລີຍ. ຈັກໜ່ອຍກໍຊວນລາວກິນເຂົ້າກິນນ້ຳເນາະ ອີ່ຫຼ້າເນາະ. ຊວນຕັ້ງແຕ່ລາວມາແລ້ວ. ລາວບໍ່ຢາກ. ລາວວ່າອີ່ມແລ້ວ. ອີ່ມແລ້ວ ສະແດງວ່າກິນມາແຕ່ໃນເມືອງພຸ້ນ. ລາວວ່າລາວຊິມາຢູ່ນຳໂຕຈັກມື້ກໍ ສາມມື້. ໃຜ? ບໍ່ ຈັກໜ້ອຍເຂົາກໍເມືອ. ຈັກໜ້ອຍລາວກໍເມືອ ຝົນເອື້ອນກໍເມືອເນາະ. ບໍ່ແນ່ເຮົາອາດຈະໄດ້ໄລ່ຫຼັງລາວເມືອກໍໄດ້ເນາະ. ໄປເບິ່ງກ່ອນເນາະບ່າວເນາະ. ເຮົາຊິໄປບໍ່ໄດ້ແມ່ນບໍ່ມື້ນີ້ນະ? ໄປບໍ່ໄດ້. ເບິດສິດ. ເບິດສິດເລີຍ. ເບິດສິດ. ວັນໜ້າ ໂອກາດໜ້າ ໂອກາດໜ້າຈັ່ງໄປຫານ້ອງໃໝ່. ມື້ນີ້ນະຢູ່ນຳໄອ້ໂທສາກ່ອນມື້ນີ້ນະ. ປາ ທຸກຄົນເອີຍ ນ້ອງສາວໂທກໍຊິໄດ້ເອົານ້ຳມາກິນນັ້ນເດ້. ອັນນີ້ຄືໝາກນ້ຳເຕົ້າຂອງປະເພນີຊົນເຜົ່າມົ້ງກອງເດີທຸກຄົນ. ໃຫ້ຜູ້ບ່າວກິນບໍ່ສາວໂທ? ນ້ຳຫຍັງນະ? ຕູ້ເຢັນບໍ່? ຕູ້ເຢັນບ້ານເຮົາ. ໝາກນ້ຳເຕົ້າ ພາສາມົ້ງກອງເອີ້ນວ່າຈັ່ງໃດອັນນີ້ນະ? ອະລວຍ ປາໄຫຼອະລວຍ. ປາໄຫຼອະລວຍ. ເຈົ້າໃຫ້ຜູ້ບ່າວຫວຽດ ຫຼືວ່າເຈົ້າໃຫ້ຜູ້ບ່າວໄທກິນ? ໃຫ້ເບິດ. ໃຫ້ເບິດ. ຜູ້ບ່າວລາວເດ້ບໍ່ໃຫ້ບໍ່? ໃຫ້. ທາງນີ້ຜູ້ບ່າວລາວອັນນີ້ນະ. ຕາມຄືຕ່າງປະເທດເລີຍ. ເອົາ ເຮັດແລ້ວກັນເທັນເຈົ້ານະ. ຄັກໆ ນີ້ແຫຼະຄືແລ້ວນີ້. ອ່ະ ຖືໄວ້ນະ ດຽວເດີ ໂຕຍ່າງມາແຕ່ຫັ້ນມາໃຫ້ອັນນີ້. ກຳລັງຊິເອົາຜົວແບກນ້ຳເຕົ້າ. ມາເບິ່ງສາກການສະແດງທຸກຄົນເດ້. ມາເລີຍລະ ເພື່ອຊິໄດ້ຄລິບແມ່ນງ່າຍເດ້ທີມງານເຮົານີ້ ເບິ່ງບໍ່? ໃສນີ້ ເອົາມາເຮັດຫຍັງນີ້? ນ້ຳກິນ. ເອົາມາໃຫ້ອ້າຍກິນ. ອັນນີ້ບ້ານເຈົ້າເອີ້ນຫຍັງນີ້? ອະລວຍ. ອະລວຍ. ປູກເອົາບໍ່? ໂອ້ ເດີອະລວຍແປວ່າຫຍັງເກາະ? ກະເດີອະລວຍແຫຼະ. ແປວ່ານ້ຳກິນໃສ່ ນ້ຳເຕົ້າ. ໂອ້ ນ້ຳກິນໃສ່ໝາກນ້ຳເຕົ້າ. ສຸດຍອດຄັບ ແມ່ນນະ. ຄັກແທ້. ເຮົາຊິໃຫ້ໂຕ ເອົາໃຫ້ບ່າວຫວຽດຊະເດີ. ເອົາໃຫ້ບ່າວຫວຽດອີກລະ. ໂອ້ຍ ເດີ ອ້າຍ ເດີ ເດີ ລາວຈັກຢູ່ບໍ່ລະເດີ? ເໜືອກ ເໜືອກ. ເໜືອກ ຕົງວ່າເໜືອກ. ອົງເໜືອກ. ເປັນວິດກໍກວກກິນອີກພວກ ຄົງກໍ ພາສາແປກໍມີແລ້ວເຮົາບັດນີ້. ເຈົ້າກິນໄດ້ຊະໂຕ ເຈົ້າກິນໄດ້ບໍ່? ຮະ? ກິນໄດ້ບໍ່? ຄັນເຈົ້າວ່າກິນໄດ້ ເຈົ້າກິນກ່ອນເອົາ. ກໍກິນໄດ້ແຕ່ວ່າ ອີຫຍັງ? ເຈົ້າພາບເອື້ອນກິນກ່ອນເດ້ ນ້ຳເຂົາເວົ້າເດ້ ຕາມປະເພນີຊົນເຜົ່າບາງກອກນີ້ນ້ອງເອີຍ. ກິນບໍ່ໄດ້ບໍ່? ບໍ່ແມ່ນຈະຕັກນ້ຳພົ້ນບໍ່ນ້ອງເອີຍ? ທຸກຄົນ ມີນ້ຳອະລວຍເດ້ທຸກຄົນ ບ້ານເຮົາເອີ້ນນ້ຳອະລວຍ ໝາກນ້ຳເຕົ້າ. ສ່ວນຫຼາຍເຂດຊົນນະບົດບ້ານເຮົາ ຊົນເຜົ່າບຣູບາງກອກ ເຂົາເຈົ້າກໍຊິໄປເຈາະຫົວ ແລ້ວກໍໃສ່ແຊ່ນ້ຳ ຕັກນ້ຳ ແລ້ວກໍເອົານ້ຳສ້າງມາຕັກແບບນີ້ແຫຼະທຸກຄົນເດ້. ອັນນີ້ເປັນວິຖີຊີວິດແບບເດີມໆຂອງຊົນເຜົ່າບາງກອກ ເວລາເຂົາເຈົ້າເຮັດໄຮ່ເຮັດສວນ ຕ້ອງປູກຕາມໄຮ່ຕາມສວນທຸກຄົນເດ້. ອັນນີ້ຈະປູກຫຼາຍບໍ່ປີນີ້ບໍ່ນ້ອງ? ປີນີ້ບໍ່ໄດ້ປູກແລ້ວ. ເອີ ຊິຂາຍບໍ່ອັນນີ້ບໍ່ ຫຼືວ່າຈັ່ງໃດ? ອັນນີ້ເຮົາກິນໄດ້ເນາະນີ້ເນາະ ເວລາໂຕມັນຍັງອ່ອນໆເນາະ. ອໍ ສ່ວນຫຼາຍເຮົາກິນແບບໃດ? ເຮົາຕົ້ມເອົາ ຫຼືວ່າເຮົາແກງ? ຕົ້ມເອົາ ແລ້ວກະເອົາແຈ່ວປາແດກ ກິນໄປເລີຍ ອະລ່ອຍເນາະ. ກິນແຕ່ ແຕ່ໃດ? ກິນແຕ່ປຸງມັນ. ກິນແຕ່ປຸງມັນ. ອີຫຍັງປຸງມາ? ກິນແຕ່ທ້ອງນີ້ນະ. ຫົວເດບໍ່ກິນບໍ່? ກິນບໍ່ໄດ້. ເປັນຫຍັງຄືກິນບໍ່ໄດ້ເນາະ? ບໍ່ຮູ້ ກິນບໍ່ໄດ້. ເອີ ມັນບໍ່ແຊບເນາະ. ອໍ ປຸງມັນ ປຸງມັນ ປຸງອັນນີ້ ອັນນີ້ກໍເອີ້ນວ່າປຸງທ້ອງອັນນີ້. ໄດ້ກິນແຕ່ອັນນີ້ ອັນນີ້ກິນບໍ່ໄດ້. ຢູ່ທາງໄທມີບໍ່? ທາງໄທມີບໍ່? ແຕ່ກ່ອນມີ ແຕ່ດຽວນີ້ບໍ່ມີລະ. ເອີ ຫາຍາກ. ເຮົາມາເຫັນ ເຮົາຍັງເອົາເມືອເລີຍເດນີ້. ຍັງມີຫຼາຍບໍ່? ໃຫ້ອ້າຍໂຕໜຶ່ງ ໃຫ້ອ້າຍເອົາເມືອ. ເບິດແລ້ວ. ອັນນີ້ເຈົ້າໃຫ້ໂຕນີ້ອີກ. ອ້າວ ຂອງຝາກຂອງຕ້ອນ. ອັນນີ້ເວລາເຮົາຊິເອົາຜົວເດ້. ເອີ ເຈົ້າຊິເອົາຜົວບໍ່? ຄັນບໍ່ມີໂຕນີ້ ເຮົາເອົາຜົວບໍ່ໄດ້ບໍ່ນ້ອງ? ບໍ່ ເອົາໄດ້ ແຕ່ວ່າແບບ ເຂົາວ່າຊິເອົາຜົວຫັ້ນ ເທື່ອນີ້ແບບມັນຄື ດຽວໆ ເວລາຊິເອົາຜົວຕ້ອງເອົາໂຕນີ້ໄປເອົາຜົວ. ເອົາ ບໍ່ມີອັນນີ້ເອົາຜົວບໍ່ໄດ້. ແຕ່ມັນບໍ່ງາມ ມັນມີຕິບເຂົ້າໄປພ້ອມບໍ່? ໂອ້ ມັນມີຮີດຄອງບໍ່? ມີ ແມ່ນ. ເອີ ສະແດງວ່າເອົາຜົວຕ້ອງພາຍໂຕນີ້ອັນໜຶ່ງ ຕິບເຂົ້າອັນໜຶ່ງ. ເອີ ບັດຍາມເອົາຜົວ ລະບົບແບບບູຮານ ແບບບູຮານເນາະ ເອົາປະບໍ່ໄດ້ ເດ້. ຕະກີ້ນະ ແບບຮີດຄອງ ເວົ້າງ່າຍ ຕ້ອງມີອັນນີ້. ແມ່ນ. ຖ້າບໍ່ມີອັນນີ້ກໍໄດ້ຢູ່ຜົວ ແຕ່ມັນບໍ່ງາມ. ມັນບໍ່ງາມ ມັນບໍ່ຄື ມັນບໍ່ຄືນະ ມັນບໍ່ຄືນະ. ແບບເຮົາເຮັດໄຮ່ເຮັດສວນ ມັນບໍ່ມີເຂົ້າບໍ່ມີຫຍັງເດ້ ເຂົ້ານ້ຳຊຳປາບໍ່ງາມ ຕ້ອງມີນ້ຳ. ແມ່ນ. ກັບອັນນີ້ມັນຊື່ມັນກະມ່ວນ ມັນຄຳວ່າລວຍເນາະ ອະລວຍເນາະ ອະລວຍ ລວຍຢ່າງດຽວ ເອົາຜົວມັນກໍລວຍ. ເປັນປະເພນີເດ້ຄັບ ວິຖີຊີວິດແບບບ້ານໆຂອງນ້ອງໂທຄົນສວຍ. ເຈົ້າ ຄືວ່າອະລວຍ. ບ້ານຈະໄປເຮັດເອີຍຈູ ຊິກັບບ້ານຈັ່ງໃດເນາະທຸກຄົນເອີຍ ຝົນຕົກຈັກໆເລີຍມື້ນີ້. ດຽວເດີ ດຽວເດີ ມັນ ເອີ ແຕ່ທຳມະດາເຮັດຈິກຮຽນ. ໂອ້ ເປັນໄງຄັບ ຂອງຜູ້ສາວເຢັນໆເລີຍ ນ້ຳກິນແຕ່ວ່າເນາະ ນ້ຳກິນຄັບ ຜູ້ສາວໃຫ້ກິນນີ້ໆ ງາມໆເລີຍ. ດຽວອ້າຍຊິຈັດການເລີຍ ສຸດຍອດເລີຍ ນ້ຳກິນເດ້ທຸກຄົນເດ້ນີ້ ໃສ່ໝາກນ້ຳເຕົ້າ ງາມໆເລີຍນີ້ ຂອງແທ້. ຢູ່ໃນເຮືອນຄົວນີ້ ມີທຸກເຮືອນທຸກຫຼັງແມ່ນບໍ່? ມີທຸກຫຼັງເລີຍ ເພາະວ່າເຮົາຖາມອ້າຍໂທວ່າ ອ້າຍໂທວ່າ ອັນນີ້ນະ ຖ້າຕອນແຕ່ງງານ ຕອນແຕ່ງງານນີ້ຕ້ອງມີ ຖ້າບໍ່ມີນີ້ກໍບໍ່ແມ່ນວ່າແຕ່ງບໍ່ໄດ້ ກໍແຕ່ງໄດ້ ແຕ່ວ່າມັນຮີດຄອງມັນບໍ່ເຕັມທີ່ ມັນບໍ່ງາມ ແມ່ນ ມັນບໍ່ຄັກ. ປົກກະຕິນະ ຊິມີອັນນີ້ອັນໜຶ່ງ ເວລາໄປແຕ່ງງານ ໄປເຮືອນ ເປັນເຮືອນຍ່ານະແມ່ນບໍ່? ແລ້ວກໍມີຕິບເຂົ້ານຳແມ່ນບໍ່? ເອີ ເປັນປະເພນີເນາະ ອີ່ຫຼ້າເນາະ. ອັນນີ້ນັ້ນຂໍກໍບໍ່ໄດ້ເນາະ ເພາະວ່າຢ້ານຍາມເອົາຜົວມັນບໍ່ມີໃຊ້ເນາະ. ຄືບໍ່ປູກໃໝ່ ປູກໃໝ່ກໍຢ້ານຢາກໄດ້ໄວໆ ກໍຫາຍາກແມ່ນບໍ່? ເອີ ນີ້ແຫຼະທຸກຄົນ ໝາກນ້ຳເຕົ້າ ພາສາເຈົ້າເອີ້ນວ່າ ອະລວຍ ອະລວຍ ເອີ ອະລວຍແຫຼະຊັ້ນ ລວຍ ລວຍ ອີ່ຫຼ້າລວຍ.